ທ່ານຜູ້ຊົມ, ການຮັບຊື້ໝາກເຜັດທີ່ຜະລິດໄດ້ຈາກຊາວກະສິກອນລາວ ສົ່ງໄປປ້ອນໂຮງງານຜະລິດຢູ່ສາທາລະນະລັດເກົາຫຼີ ບໍ່ພຽງແຕ່ສ້າງລາຍຮັບຂອງຊາວກະສິກອນ, ສ້າງວຽກເຮັດງານທຳໃນຊົນນະບົດ, ແຕ່ຍັງເປັນການສົ່ງເສີມສາຍພົວພັນເສດຖະກິດ ແລະ ການຄ້າ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ທ່ານນາງ ອານິດ ສີວິໄຊ ປະທານບໍລິສັດທະເວວ ພັດທະນາການກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການເຊັນສັນຍາ MOU ກັບບໍລິສັດເຢໂຊດາມ ໃນກາງເດືອນມິຖຸນາ 2026 ກ່ຽວກັບການຜະລິດ ແລະ ສະໜອງສິນຄ້າກະສິກຳ ເຊັ່ນ ໝາກເຜັດ ເພື່ອສົ່ງປ້ອນໂຮງງານຜະລິດກິມຈິຢູ່ສາທາລະນະລັດເກົາຫຼີ 14 ໂຕນຕໍ່ອາທິດໃນເບື້ອງຕົ້ນ. ການຮ່ວມມືໃນຄັ້ງນີ້ຖືເປັນບາດກ້າວສຳຄັນໃນການພັດທະນາຂະແໜງກະສິກຳລາວ, ໂດຍສະເພາະແມ່ນການປູກໝາກເຜັດເພື່ອການຄ້າ ໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດສາກົນ. ພວກເຮົາກໍມີໂອກາດທີ່ວ່າໄດ້ພົບກັບປະທານຂອງບໍລິສັດກິມຈິເພິ່ນ ເຢໂຊດາມເນາະ, ເພິ່ນເປັນໜຶ່ງໃນສີ່ຂອງບໍລິສັດຜະລິດກິມຈິທີ່ມີຄຸນນະພາບ ແລະ ຖືວ່າໄດ້ຂາຍດີທີ່ສຸດຂອງປະເທດເກົາຫຼີເພິ່ນ ແລະ ກໍເປັນໂຮງງານໜຶ່ງໃນສີ່ທີ່ວ່າໃຫຍ່ທີ່ສຸດຂອງປະເທດເກົາຫຼີ. ພວກເຮົາໄດ້ມີໂອກາດໃນວັນທີ 18 ເນາະ, ພວກເຮົາໄດ້ເຊັນ MOU ກັນເນາະ, ໃນວັນທີ 18 ນີ້ແມ່ນວ່າພວກເຮົາຈະຕອບສະໜອງວັດຖຸດິບ, ຕົວຢ່າງແມ່ນວ່າໝາກເຜັດກ່ອນ ແລ້ວກະຫົວຜັກກາດຂາວເນາະ ທີ່ວ່າໃຫ້ພວກເຮົາເປັນຄົນປູກ. ອາທິດໜຶ່ງເພິ່ນຈະນຳໃຊ້ຈາກພວກເຮົາຫັ້ນຫຼາຍ, ແຕ່ວ່າປັດຈຸບັນພວກເຮົານີ້ບໍ່ສາມາດຕອບສະໜອງໃຫ້ເພິ່ນໄດ້ເທື່ອ, ເພາະຍັງເປັນຂັ້ນເລີ່ມຕົ້ນ. ເຮົາກໍບໍ່ຮູ້ວ່າເພິ່ນຊື້ຫຼາຍ ຕ້ອງການຫຼາຍ, ແຕ່ຄວາມຈິງລະແມ່ນວ່າເພິ່ນຊື້ຫຼາຍທີ່ສຸດເລີຍ. ປັດຈຸບັນນີ້ແມ່ນວ່າເພິ່ນຢາກໄດ້ໜຶ່ງຕູ້ຄອນເທນເນີເນາະ, ມູນຄ່ານີ້ກໍຄືສູງສົມຄວນ. ຂໍໃຫ້ປະຊາຊົນຂອງພວກເຮົານີ້ປູກໃຫ້ເພິ່ນ, ບໍ່ຕ້ອງຫ່ວງເລີຍວ່າແນວພັນບໍ່ ຫຼືວ່າເມັດພັນ ຫຼືວ່າເຕັກນິກດ້ານວິຊາການ, ເພິ່ນຈະເອົາມາໃຫ້ພວກເຮົາເອງໂຕນີ້ເນາະ, ເພື່ອເອົາມາໃຫ້ປະຊາຊົນເຮົາ. ຖ້າທ່ານໃດທີ່ວ່າສົນໃຈຢາກປູກ ຫຼືວ່າຢາກນຳແນວພັນເຮົາໄປທົດລອງ, ແມ່ນສາມາດປູກ ແລະ ເພິ່ນກໍເກັບຄືນເຂົ້າສູ່ໂຮງງານເພິ່ນ ເພື່ອປ້ອນໂຮງງານເພິ່ນ ແລະ ກໍເປັນການຜະລິດກິມຈິຂອງເພິ່ນ. ໃນອະນາຄົດເພິ່ນເອງກໍຕັ້ງໃຈວ່າຢາກມາຜະລິດຢູ່ໃນປະເທດລາວເຮົາ, ເພາະສະນັ້ນເຮັດແນວໃດທີ່ພວກເຮົາຄົນລາວທຸກຄົນຊ່ວຍກັນຕໍ່ຍອດນຳກັນວ່າ ປູກໝາກເຜັດແບບໃດທີ່ວ່າໃຫ້ໄດ້ຄຸນນະພາບບໍ່ ຫຼືວ່າເຮົາສາມາດມີຜັກບໍ່ ຫຼືວ່າວັດຖຸດິບຕ່າງໆທີ່ເພິ່ນຕ້ອງການສະໜອງເຂົ້າໃນໂຮງງານກິມຈິຂອງເພິ່ນ, ເພິ່ນກໍຍິນດີ. ອີກຢ່າງໜຶ່ງທີ່ຂ້າພະເຈົ້າຢາກຮຽກຮ້ອງໃຫ້ປະຊາຊົນໝົດທຸກທ່ານທີ່ວ່າມີຄວາມສົນໃຈທີ່ວ່າຢາກເຮັດກະສິກຳ ຫຼືວ່າພວກເຮົາເຮັດມາແລ້ວ, ດັ້ງເດີມຂອງພວກເຮົາກໍມີມູນເຊື້ອເຮັດກະສິກຳມາແລ້ວ, ພຽງແຕ່ພວກເຮົາມາຕໍ່ຍອດນີ້ ເຮົາກໍບໍ່ຍາກ. ບາງເທື່ອນີ້ເຮົາອາດຈະປູກໄດ້ໜ້ອຍໜຶ່ງຫຼືຫຼາຍກໍຢ່າ, ແຕ່ວ່າຂໍພຽງແຕ່ພວກເຮົາເຮັດສະໝ່ຳສະເໝີ. ຈຸດປະສົງຂອງພວກເຮົາແມ່ນວ່າ ສິ່ງທີ່ພວກເຮົາເຮັດ ຢາກນຳສະເໜີໃຫ້ທຸກຄົນເຫັນ. ໃນເມື່ອທຸກຄົນເຫັນແລ້ວ ຫຼາຍຄົນເພິ່ນສົນໃຈ, ຄືຕ່າງປະເທດເພິ່ນສົນໃຈ, ຂ້າພະເຈົ້າເອງນີ້ແຫຼະກໍດີໃຈທີ່ວ່າເພິ່ນເຫັນເຖິງວ່າເຮົາເຮັດນ້ອຍກໍຢ່າ, ເຮົາບໍ່ມີເຕັກນິກບໍ່ ມີຫຍັງກໍຢ່າ, ແຕ່ວ່າເພິ່ນມາຮ່ວມກັບພວກເຮົາ ແລະກໍນຳເຕັກໂນໂລຢີມາໃຫ້ເຮົາ, ນຳວິທີການປູກມາໃຫ້ພວກເຮົາ. ປູກແລ້ວເພິ່ນກໍເກັບເຂົ້າໂຮງງານເພິ່ນອີກ, ປ້ອນໂຮງງານເພິ່ນອີກ. ຂໍພຽງແຕ່ພວກເຮົານີ້ສາມັກຄີກັນນີ້ ເຊື່ອວ່ານີ້ລາຍຮັບນີ້ສູງແນ່ນອນສຳລັບໝາກເຜັດເພິ່ນ. ບໍ່ຕ້ອງຫ່ວງອີກວ່າເລື່ອງທີ່ວ່າຜະລິດມາແລ້ວບໍ່ໄດ້ຂາຍ ຫຼືວ່າຊອກຕະຫຼາດນີ້ບໍ່ຫ່ວງເລີຍ, ເພາະວ່າເພິ່ນຊື້ມະຫາສານອີ່ຫຼີ. ເພິ່ນຂໍໃຫ້ພວກເຮົານີ້ປູກໃຫ້ພວກເພິ່ນນີ້ແມ່ນຫຼາຍສິບໂຕນຕໍ່ອາທິດ, ແຕ່ວ່າພວກເຮົານີ້ຍັງຮັບບໍ່ໄດ້ເທື່ອ. ດຽວນີ້ເພິ່ນກະໃຫ້ເຮົາສະໜອງໃຫ້ຕາມຄວາມອາດສາມາດຂອງພວກເຮົາກ່ອນ. ແລະ ພວກເຮົານີ້ ປະຊາຊົນທັງຫຼາຍນີ້ ຂ້າພະເຈົ້າເອງກໍຢາກໃຫ້ຮຽກຮ້ອງວ່າໃຫ້ຊ່ວຍກັນ, ໃຫ້ຊ່ວຍກັນເຮັດຫຍັງ? ໃຫ້ຊ່ວຍກັນລິເລີ່ມປູກໃນສິ່ງທີ່ພວກເຮົາຖະໜັດ ຫຼື ພວກເຮົາມີຄວາມສາມາດຢູ່ແລ້ວ ເພື່ອໃຫ້ໄດ້ຜົນຜະລິດຕອບສະໜອງເຂົ້າໂຮງງານກິມຈິຂອງເພິ່ນ. ໃນອະນາຄົດບໍ່ແນ່ອາດຈະມີໂຮງງານກິມຈິຢູ່ລາວກໍເປັນໄດ້. ເຈົ້າ. ພາຍໃຕ້ການຮ່ວມມືດັ່ງກ່າວ, ຝ່າຍສາທາລະນະລັດເກົາຫຼີຈະໃຫ້ການສະໜັບສະໜູນດ້ານແນວພັນ, ເຕັກນິກການຜະລິດ ແລະ ການຮັບຊື້ຜົນຜະລິດຕາມຂໍ້ຕົກລົງ, ເພື່ອຮັບປະກັນຕະຫຼາດຮອງຮັບໃຫ້ແກ່ຊາວກະສິກອນ. ເຊິ່ງການຮ່ວມມືໃນຄັ້ງນີ້ບໍ່ພຽງແຕ່ຈະຊ່ວຍສ້າງລາຍຮັບໃຫ້ແກ່ກະສິກອນລາວເທົ່ານັ້ນ, ແຕ່ຍັງເພີ່ມມູນຄ່າໃຫ້ແກ່ຜົນຜະລິດຂອງລາວ ແລະ ເປີດໂອກາດໃນການຂະຫຍາຍການສົ່ງອອກສິນຄ້າກະສິກຳໄປຍັງຕະຫຼາດຕ່າງປະເທດ. ການຮ່ວມມືດັ່ງກ່າວນີ້ຄາດວ່າຈະເປັນໂອກາດສຳຄັນໃນການຍົກລະດັບລາຍຮັບຂອງຊາວກະສິກອນ, ສ້າງວຽກເຮັດງານທຳໃນຊົນນະບົດ ແລະ ສົ່ງເສີມສາຍພົວພັນທາງດ້ານເສດຖະກິດ ແລະ ການຄ້າ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ.